ໂດນັນ ທຣຳ ປະກາດຂຶ້ນພາສີສິນຄ້ານຳເຂົ້າຈາກຫຼາຍປະເທດທົ່ວໂລກ, ສປປ ລາວ ຕິດອັນດັບ 2 ສູງ 48%. ສຳນັກຂ່າວຕ່າງປະເທດລາຍງານຈາກນະຄອນຫຼວງວໍຊິງຕັນຂອງສະຫະລັດອາເມລິກາ ໃນວັນທີ 2 ເມສາ 2025 ຕາມເວລາທ້ອງຖິ່ນວ່າ ທ່ານ ໂດນັນ ທຣຳ ປະທານາທິບໍດີສະຫະລັດອາເມລິກາ ໄດ້ປະກາດມາດຕະການເກັບພາສີສິນຄ້ານຳເຂົ້າຂັ້ນຕ່ຳ 10% ແລະ ສູງເຖິງ 49% ຈາກຫຼາຍປະເທດທົ່ວໂລກ, ຈະເລີ່ມມີຜົນບັງຄັບໃຊ້ໃນວັນທີ 5 ເມສາ 2025 ນີ້ ແລະ ສຳລັບປະເທດທີ່ສະຫະລັດເຫັນວ່າເກັບພາສີ ຫຼື ມີມາດຕະການທາງການຄ້າແບບບໍ່ເປັນທຳ ຈະຖືກເກັບພາສີຕອບໂຕ້ທີ່ສູງຂຶ້ນ, ເຊິ່ງຈະມີຜົນວັນທີ 9 ເມສາ 2025. ໂດຍທ່ານ ທຣຳ ກ່າວວ່າ ຈະເລີ່ມຕົ້ນຍຸກທອງໃຫ້ອາເມລິກາ, ຮອດເວລາແລ້ວທີ່ສະຫະລັດອາເມລິກາຈະຕ້ອງຈະເລີນຮຸ່ງເຮືອງ, ໂດຍຈະເລີ່ມເກັບພາສີນຳເຂົ້າຈາກຕ່າງປະເທດທັງໝົດ 25%, ຈະເລີ່ມຕັ້ງແຕ່ມື້ນີ້ເປັນຕົ້ນໄປ ວັນທີ 2 ເມສາ 2025 ແລະ ໃນວັນທີ 5 ເມສາ ຈະເລີ່ມເກັບພາສີສິນຄ້ານຳເຂົ້າຈາກຕ່າງປະເທດທັງໝົດ 10% ແລະ ໃນວັນທີ 9 ເມສາ ຈະເລີ່ມເກັບພາສີນຳເຂົ້າແຕ່ລະປະເທດທີ່ສູງຂຶ້ນຕາມທີ່ໄດ້ປະກາດໄວ້. ສຳລັບລາຍຊື່ປະເທດທີ່ຈະຖືກເອີ້ນເກັບພາສີນຳເຂົ້າສິນຄ້າສູງເປັນອັນດັບຕົ້ນໆ ລວມມີ ກຳປູເຈຍ 49%, ລາວ 48%, ມາດາກັສກາ 47%, ຫວຽດນາມ 46%, ສີລັງກາ 44%, ມຽນມາ 44%, ບັງກະລາເທດ 37%, ເຊັກບີ 37%, ໄທ 35%, ຈີນ 34%, ສະວິດເຊີແລນ 31%, ອິນເດຍ 26%, ສ ເກົາຫຼີ 25%, ຍີ່ປຸ່ນ 24%, ສະຫະພາບຢູໂຣບ 20%, ອັງກິດ 10% ແລະ ອີກຫຼາຍປະເທດຈາກທົ່ວໂລກ ໂດຍເກັບພາສີຂັ້ນຕ່ຳ 10%.